ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ, ຕ້ອນຮັບເຂົ້າສູ່ Duck Trader ເນາະ. ສຳລັບໃນມື້ນີ້ເຮົາຈະມາແນະນຳວິທີການເປີດບັນຊີເທຣດຈາກທາງໂບຣກເກີ Weltrade ນັ້ນເອງເນາະ. ກ່ອນອື່ນໝົດນີ້ໃຫ້ທຸກຄົນທຸກທ່ານຄລິກລິງຢູ່ທີ່ດ້ານລຸ່ມນີ້ເພື່ອທີ່ຈະເປີດບັນຊີນັ້ນເອງ ແລະ ເຂົ້າມາສູ່ໃນໜ້າເວັບນີ້ເນາະ. ຖ້າຫາກວ່າທ່ານໃດທີ່ວ່າເຂົ້າມາສູ່ໃນໜ້າເວັບນີ້ແລ້ວ, ເຂົ້າໄປທີ່ການລົງທະບຽນຢູ່ທີ່ຂວາມືໄດ້ເລີຍເນາະ, ກັບການລົງທະບຽນ, ຄລິກເຂົ້າໄປໄດ້ເລີຍ. ແລະ ສຳລັບໃນໜ້ານີ້ເນາະ ໃຫ້ທຸກຄົນທຸກທ່ານລົງຊື່ ຫຼືວ່າລົງທະບຽນດ້ວຍການໃຊ້ອີເມວນັ້ນເອງເນາະ ເພື່ອທີ່ຈະເປັນການງ່າຍໃນການເຮັດທຸລະກຳທາງດ້ານການເງິນ. ໃສ່ຊື່ແທ້, ນາມສະກຸນ ແລະ ອີເມວທີ່ວ່າເຮົາມີກັນຢູ່ໃນປັດຈຸບັນນີ້. ກອກໃຫ້ຄົບຖ້ວນກັນກ່ອນ ແລະ ມາເຮັດກັນຕື່ມເນາະ. ສຳລັບທ່ານໃດທີ່ວ່າໃສ່ຊື່ແທ້ນາມສະກຸນນີ້ຕ້ອງໃຫ້ຕົງກັບບັນຊີທະນາຄານທີ່ເຮົາມີຢູ່ເນາະ. ຖ້າຫາກວ່າບໍ່ຕົງກັນ, ການເຮັດທຸລະກຳທາງດ້ານການເງິນ ຫຼືວ່າການຖອນຕ່າງໆ ອາດຈະມີບັນຫາໜ້ອຍໜຶ່ງເນາະ. ອັນນີ້ຕ້ອງໃຫ້ກວດສອບລະອຽດກັນກ່ອນ. ໃສ່ຊື່ແທ້ນາມສະກຸນ. ສຳລັບອີເມວນີ້ຈະເປັນອີເມວທີ່ເຮົາໃຊ້ປັດຈຸບັນກັນຢູ່ນະ ເພື່ອທີ່ຈະສາມາດຮັບຂໍ້ມູນຂ່າວສານ ຫຼືວ່າເວລາທີ່ການຖອນເງິນເນາະ ຈະສົ່ງເລກລະຫັດຢືນຢັນໄປທີ່ອີເມວຂອງເຮົານັ້ນເອງ. ຈະໃຊ້ເປັນອີເມວປັດຈຸບັນກັນຢູ່ເນາະ. ແລະ ສຳລັບເລກລະຫັດພັນທະມິດເນາະ ຖ້າວ່າທ່ານໃດທີ່ວ່າມີສາມາດໃສ່ໄດ້ເລີຍ ຫຼືທ່ານໃດທີ່ບໍ່ມີສາມາດຄລິກລົງທະບຽນຕໍ່ໄປໄດ້ເລີຍ. ສຳລັບມາໃນໜ້ານີ້ເນາະ ໃຫ້ເຮົາບໍ່ຕ້ອງເຮັດອີ່ຫຍັງທັງນັ້ນ, ໃຫ້ເຮົາເຂົ້າໄປທີ່ອີເມວເນາະ, ໃຫ້ເຮົາເຂົ້າໄປທີ່ອີເມວ, ຄລິກເຂົ້າມາທີ່ໜ້າຕ່າງອີເມວທີ່ເຮົາເປີດຢູ່ເນາະ, ຈະມີອີເມວຢືນຢັນທີ່ຢູ່ເນາະ, ອີເມວຢືນຢັນທີ່ຢູ່ນີ້ ໃຫ້ເຮົາກົດໄປທີ່ຄອນເຟີມຢືນຢັນອີເມວນັ້ນເອງເນາະ ແລະ ມັນຈະເດ້ງເຂົ້າມາສູ່ໃນໜ້ານີ້. ສຳລັບໜ້ານີ້ ໃຫ້ເຮົາເລືອກປະເທດທີ່ເຮົາອາໄສຢູ່ ກໍຄືປະເທດລາວ ແລະ ລະຫັດຜ່ານ. ໂຕນີ້ລະຫັດຜ່ານນີ້ຈະເປັນລະຫັດທີ່ທາງໂບຣກເກີເພິ່ນແຣນດອມເຂົ້າມາໃຫ້ເນາະ. ຖ້າວ່າທ່ານໃດທີ່ວ່າຢາກຈະຕັ້ງເປັນລະຫັດຜ່ານຂອງຕົນເອງ ສາມາດຕັ້ງໄດ້ເລີຍ. ລົບໄປ. ລະຫັດຜ່ານນີ້ເນາະ ຈະເປັນໂຕໃຫຍ່ ໂຕນ້ອຍ ກໍສາມາດຕັ້ງໄດ້ເລີຍເນາະ. ໃຫ້ເຮົາຕັ້ງເປັນໂຕອັກສອນກັນກ່ອນເນາະ. ອັກສອນນີ້ຈະມີໂຕອັກສອນໃຫຍ່ ຕາມດ້ວຍໂຕອັກສອນນ້ອຍນະ ແລ້ວກໍຕາມດ້ວຍຕົວເລກ ແບບນີ້ເນາະ. ຢ່າງຕ່ຳໃຫ້ມີແປດຫຼັກນັ້ນເອງ ແລະ ເບີໂທລະສັບເນາະ ໃຫ້ເຮົາໃສ່ເປັນເບີປັດຈຸບັນຂອງເຮົາເນາະ. ຖ້າທ່ານໃດທີ່ວ່າຍັງບໍ່ທັນໃສ່ໃນປັດຈຸບັນນີ້ເທື່ອ ສາມາດຄລິກເປີດບັນຊີໄດ້ເລີຍ. ສຳລັບມາໃນໜ້ານີ້ເນາະ ທາງໂບຣກເກີໃຫ້ເຮົາເລືອກວ່າເຮົາຕ້ອງການເປີດຈະເປັນບັນຊີໄມໂຄຣບໍ ຫຼືວ່າຈະເປັນບັນຊີໂປຣ. ບັນຊີໄມໂຄຣນີ້ເນາະ ສຳລັບມືໃໝ່ນີ້ເໝາະເລີຍເນາະ ຈະໄລ່ນະ ກໍຄືສົມມຸດວ່າເຮົາເຕີມເງິນເຂົ້າໄປ 10 ດອນເນາະ ຈະເທົ່າກັບ 1000 ໄມໂຄຣ. ແຕ່ຖ້າເປັນໂປຣເນາະ ຖ້າວ່າເຕີມ 10 ດອນ ຈະຢູ່ໃນບັນຊີກໍຄື 10 ດອນເລີຍເນາະ. ອັນນີ້ຈະເປັນບັນຊີສຳລັບຄົນທີ່ມີປະສົບການແດ່ໜ້ອຍໜຶ່ງເນາະ ຈະເປັນບັນຊີມືອາຊີບນັ້ນເອງ. ຄ່າສະເປຣດຈະແຕກຕ່າງກັນໜ້ອຍໜຶ່ງເນາະ ສຳລັບໄມໂຄຣ ແລະ ສຳລັບບັນຊີໂປຣນັ້ນເອງ. ສຳລັບມືໃໝ່ເນາະ ແນະນຳເປັນບັນຊີໄມໂຄຣກໍແລ້ວກັນ. ສຳລັບການເປີດບັນຊີເນາະ ກໍງ່າຍໆ ໃຫ້ເຮົາເລືອກເປັນ MT5 ເນາະ ແລ້ວກໍມີສະກຸນເງິນເນາະ ສະກຸນເງິນຫຼັກໆໃນບັນຊີກໍຄື USD Leverage 1 ຕໍ່ 2000 ນັ້ນເອງ. ເປີດບັນຊີໃໝ່. ສຳລັບທ່ານທີ່ວ່າເປີດບັນຊີໃໝ່ມາແລ້ວເນາະ ຈະມີເລກທີ່ບັນຊີ ແລະກະລະຫັດຜ່ານການຊື້ຂາຍນັ້ນເອງເນາະ. ອັນນີ້ໃຫ້ເຮົາຄລິກ Copy ແລະກະເຊບປະໄວ້ໄດ້ເລີຍ ເພື່ອທີ່ຈະໄປລັອກອິນຢູ່ທີ່ໂປຣແກຣມ MetaTrader 5 ຫຼືວ່າ MetaTrader 4 ກໍໄດ້ເຊັ່ນດຽວກັນເນາະ ສຳລັບທ່ານໃດທີ່ວ່າເປີດ MT4 ເນາະ. ແລະນີ້ກໍຄືການເປີດບັນຊີເນາະ ແນະນຳການເປີດບັນຊີດ້ວຍວິທີທີ່ງ່າຍໆໃນເບື້ອງຕົ້ນເນາະ ແລະກະຂັ້ນຕອນງ່າຍໆກໍຄືໃຫ້ເຮົາໄປຢືນຢັນບັນຊີນັ້ນເອງເນາະ. ວິທີຢືນຢັນບັນຊີ ວິທີຢືນຢັນຕົວຕົນເຮັດແບບໃດ ລໍຖ້າຮັບຊົມໃນຄລິບຕໍ່ໄປກໍແລ້ວກັນເນາະ. ອັນນີ້ທ່ານໃດທີ່ວ່າເປີດບັນຊີມາແລ້ວ ຕິດບັນຫາອີ່ຫຍັງຕ່າງໆ ສາມາດສອບຖາມເພີ່ມເຕີມໄດ້ເລີຍເນາະ ຈາກທາງ Dark Trader ຫຼືວ່າຕິດຕໍ່ຊັບພອດຈາກທາງ World Trade ກໍໄດ້ເຊັ່ນດຽວກັນເນາະ, ຊັບພອດຕະຫຼອດ 24 ຊົ່ວໂມງ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.